ໂຮງຮຽນສອນພາສາລາວຫວຽດນາມຫວຽນຢູ ສະຫຼຸບຜົນສຳເລັດສົກຮຽນ 2024-2025. ໃນວັນທີ 23 ມິຖຸນາ 2025 ທີ່ໂຮງຮຽນສອນພາສາລາວຫວຽດນາມຫວຽນຢູ ຈັດພິທີສະຫຼຸບຜົນສຳເລັດການຮຽນການສອນສົກຮຽນ 2024-2025 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳ ສປປ ລາວ, ທ່ານ ຈັນທະຄານ ລັດຕະນະ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ມີທ່ານນາງ ສີວັນເຮືອງ ເພັງຄຳໄມ ຜູ້ອຳນວຍການໂຮງຮຽນສອນພາສາລາວຫວຽດນາມຫວຽນຢູ ພ້ອມດ້ວຍຄູອາຈານ, ແຂກຖືກເຊີນ ແລະ ນ້ອງນັກຮຽນ ຕະຫຼອດຮອດພໍ່ແມ່ຜູ້ປົກຄອງເຂົ້າຮ່ວມ. ທ່ານນາງ ສີວັນເຮືອງ ເພັງຄຳໄມ ໄດ້ກ່າວວ່າ ໃນສົກຮຽນ 2024-2025 ຜ່ານມາ, ໂຮງຮຽນຫວຽນຢູ ບັນລຸໄດ້ບັນດາຜົນງານທີ່ພົ້ນເດັ່ນທາງດ້ານການຮຽນກໍຄື ເຂົ້າຮ່ວມກິດຈະກຳການເຄື່ອນໄຫວນອກຫຼັກສູດຕ່າງໆ ເຊັ່ນ ນັກຮຽນເກັ່ງຂອງໂຮງຮຽນ ໄດ້ຮັບລາງວັນສູງໃນການແຂ່ງຂັນນັກຮຽນເກັ່ງຂັ້ນເມືອງຂອງຊັ້ນ ປ.5 ມ.4 ແລະ ມ.7 ເຊິ່ງການເຂົ້າຮ່ວມສອບເສັງຈົບຊັ້ນ ປ.5 ມີນັກຮຽນຫົກນ້ອງໄດ້ຄະແນນ 9 ແລະ 10 ທັງສີ່ວິຊາ, ໃນນັ້ນນັກຮຽນສີ່ນ້ອງໄດ້ຄະແນນ 10 ທັງສີ່ວິຊາ. ຄຽງຄູ່ກັບການແຂ່ງຂັນສອນດີຮຽນເກັ່ງ, ໂຮງຮຽນຍັງໄດ້ເຂົ້າຮ່ວມກິດຈະກຳນອກຫຼັກສູດ ເປັນຕົ້ນແມ່ນການເຄື່ອນໄຫວທາງດ້ານສິລະປະ ແລະ ກິລາ ແລະ ມີສ່ວນຮ່ວມຢ່າງຫ້າວຫັນໃນກິດຈະກຳຂອງສັງຄົມ ເຊັ່ນ ການສະແດງສິລະປະໃນງານຕ່າງໆຂອງລາວ ແລະ ຫວຽດນາມ, ລະດົມທຶນບໍລິຈາກເພື່ອຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ, ບໍລິຈາກທຶນຊ່ວຍເຫຼືອປະຊາຊົນ ແລະ ທະຫານຢູ່ປະເທດຫວຽດນາມ, ໄດ້ຮຽນລະບຽບ ແລະ ຮັບສະມາຊິກອະນຸຊົນເຍົາວະຊົນຈຳນວນ 52 ນ້ອງ, ເຂົ້າເປັນສະມາຊິກຊາວໜຸ່ມຈຳນວນ 52 ນ້ອງ ແລະ ໄດ້ເຂົ້າເປັນສະມາຊິກສະຫະພັນແມ່ຍິງ 30 ນ້ອງ. ໃນພິທີຍັງໄດ້ມອບໃບຍ້ອງຍໍຂັ້ນສະຖານທູດ, ຂັ້ນສະມາຄົມ ແລະ ຂັ້ນໂຮງຮຽນ ໃຫ້ຄູອາຈານຜູ້ທີ່ມີຜົນງານດີເດັ່ນ ດ້ານການສິດສອນ, ດ້ານວຽກງານຄູປະຈຳຫ້ອງ, ດ້ານການມີສ່ວນຮ່ວມຢ່າງຫ້າວຫັນໃນກິດຈະກຳຕ່າງໆ, ດ້ານການປະຕິບັດກົດລະບຽບໄດ້ດີ ແລະ ມອບລາງວັນໃຫ້ນັກຮຽນຜູ້ທີ່ມີຜົນງານດີເດັ່ນໃນການເສັງຈົບຊັ້ນປະຖົມ ໄດ້ຮັບໃບປະກາດແດງທັງໝົດຫົກນ້ອງ, ໃນນັ້ນມີສີ່ນ້ອງໄດ້ຄະແນນ 10 ທຸກວິຊາ. ມອບລາງວັນໃຫ້ນັກຮຽນຜູ້ທີ່ເກັ່ງດ້ານວິຊາພາສາລາວ, ພາສາຫວຽດນາມ ແລະ ມອບໃບຢັ້ງຢືນການຮຽນຈົບຊັ້ນອະນຸບານ 3 ໃຫ້ນ້ອງນ້ອຍນັກຮຽນ ມີທັງໝົດ 65 ນ້ອງ, ຍິງ 29 ນ້ອງ. ມອບໃບປະກາສະນີຍະບັດໃຫ້ນ້ອງນັກຮຽນຊັ້ນປະຖົມ ປ.5 ທັງໝົດ 84 ນ້ອງ, ຍິງ 40 ນ້ອງ. ໃນຕອນທ້າຍຂອງພິທີ, ທ່ານ ຂັນໄຊ ແສງສຸນີ ໄດ້ສະແດງຄວາມດີໃຈ ແລະ ຍ້ອງຍໍຊົມເຊີຍເຖິງຜົນສຳເລັດໃນການສິດສອນຂອງຄູອາຈານພາຍໃນໂຮງຮຽນ ແລະ ຜົນການຮຽນດີເດັ່ນຂອງນັກຮຽນທີ່ຍາດມາໄດ້ໃນໄລຍະສົກຮຽນດັ່ງກ່າວ, ເຊິ່ງມັນສະແດງເຖິງຄວາມເອົາໃຈໃສ່, ປະຕິບັດໜ້າທີ່ຢ່າງຫ້າວຫັນ ແລະ ຈິງຈັງ, ຈຶ່ງສາມາດຍາດໄດ້ຜົນສຳເລັດທີ່ໜ້າປະທັບໃຈ ມາໃຫ້ໂຮງຮຽນດັ່ງກ່າວໄດ້ພູມໃຈ. ເຖິງແນວໃດກໍຕາມ, ທ່ານຍັງໄດ້ເນັ້ນໜັກໃຫ້ຄູອາຈານ, ນ້ອງນັກຮຽນທຸກຄົນ ຈົ່ງພ້ອມກັນຮັກສາມູນເຊື້ອອັນດີງາມນີ້ໄວ້ ແລະ ສືບຕໍ່ສຶກສາອົບຮົມ, ສິດສອນນ້ອງນັກຮຽນໃຫ້ມີຄວາມຮູ້ຄວາມສາມາດໃຫ້ກວ້າງຂວາງ, ເພື່ອນຳເອົາຄວາມຮູ້ຄວາມສາມາດດັ່ງກ່າວ ໄປນຳໃຊ້ໃຫ້ເກີດປະໂຫຍດສ່ວນໂຕ ແລະ ສ່ວນລວມອີກດ້ວຍ.